ນັ່ງຕຶກເບັດຢູ່ແຄມຂອງ ໃກ້ໂງນຊີເມັນ, ສັນຍະລັກຂອງຈີນທີ່ນຳເຂົ້າມາລາວ. ມັນເປັນສ່ວນໜຶ່ງຂອງທາງລົດໄຟ 6 ຕື້ໂດລາ ທີ່ຫັນປ່ຽນພູມິປະເທດຂອງບັນດາປະເທດທີ່ທຸກຍາກໃນເອເຊຍຕາເວັນອອກສຽງໃຕ້. ໃນຈຳນວນ 70 ອຸໂມງ ແລະ 170 ຂົວທີ່ຈີນສ້າງຂຶ້ນນັ້ນ, ບາງແຫ່ງຈະຂ້າມນ້ຳ, ຂ້າມພູ, ຜ່ານໝູ່ບ້ານໃນລາວ, ຊຶ່ງບາງເຂດກໍຄຸກຄັກຫຍຸ້ງຍາກທີ່ສຸດ. ມັນເປັນຄຳສັນຍາໃນການພັດທະນາ ແລະ ສົ່ງເສີມການຄ້າໃນພາກພື້ນ, ແຕ່ມັນກໍກຳລັງບັງຄັບໃຫ້ 4,000 ປາຍຄອບຄົວຕ້ອງໂຍກຍ້າຍ ແລະ ຫຼາຍຄົນກໍຈົ່ມວ່າພວກເຂົາເຈົ້າກຳລັງຖືກຕອບແທນແບບບໍ່ເໝາະສົມ. ໂຕຢ່າງຢູ່ບ້ານນາເຕີຍ, ໃກ້ກັບທາງລົດໄຟຜ່ານເຂົ້າມາຈີນ, ຊາວບ້ານຕ້ອງໂຍກຍ້າຍຫຼີກໃຫ້ເຂົາເຈົ້າສ້າງສະຖານີ, ແຕ່ຍັງບໍ່ໄດ້ຮັບຄ່າຊົດເຊີຍ. ແມ່ຍິງຜູ້ນີ້ເວົ້າວ່າ ທາງການມາເຮັດປະເມີນຜົນສາມເທື່ອແລ້ວ, ແຕ່ກໍຍັງບໍ່ມີເງິນມາໃຫ້ເຂົາເຈົ້າ. ບໍ່ແມ່ນ ຄັນອັນບໍ່ໄປ ໄປ ປະຊາຊົນຈະໄປ ຕູ້ດິນມັນຢູ່ບໍ່ມີເທື່ອດຽວນີ້ ເງິນບໍ່ໃຫ້. ເງິນກໍບໍ່ໃຫ້ ດິນ ຄົນຈີນເຂົາວ່າເງິນເອົາໃຫ້ແລ້ວ, ຄົນຈີນເອົາໃຫ້ນຳຄົນລາວ, ແຕ່ຄົນລາວບໍ່ໃຫ້ ເຮັດແນວໃດ ເຮົາບໍ່ສັ່ງນີ້. ຢູ່ເຮືອນຫຼັງຖັດໄປ ກໍມີຊາວນາຜູ້ໜຶ່ງທີ່ຍັງບໍ່ຮູ້ວ່າຕົນເອງຈະໄປຢູ່ໃສ ແລະ ຍັງຕ້ອງໄດ້ດູແລລູກຫຼານ. ກໍເອົາເງິນໃຫ້ກໍໄປ ໂອ້ ກໍບໍ່ໃຫ້ເງິນໃຫ້ດິນ ໄປແນວໃດ ໄປພາລູກພາຫຼານໄປຢູ່ບໍ່ໄດ້. ໂອ້ ຕາຍ ໂອ້ ກໍໄດ້ຕາຍ ໄດ້ເຮືອນແຕ່ຫຼັງນີ້ ຍ້າຍອີກ ໂອ້ ອັນຕະລາຍສຸດແລ້ວ ບໍ່ມີເງິນ ບໍ່ມີດິນຢູ່ ແລ້ວກໍໄປແລ້ວ. ຍ່າງໄປອີກບໍ່ໄກ ກໍແມ່ນບ່ອນສ້າງສະຖານີລົດໄຟ, ຊຶ່ງແຕກຕ່າງຈາກເຮືອນກູດັງທີ່ແອ້ມດ້ວຍໄມ້ ຫຼັງຄາສັງກະສີ. ທາງລົດໄຟມີກຳນົດເປີດໃຊ້ໃນເດືອນທັນວາປີ 2021 ທີ່ເຊື່ອມຕໍ່ຄຸນໝິງຂອງຈີນຫານະຄອນຫຼວງວຽງຈັນ, ຊຶ່ງເປັນສ່ວນໜຶ່ງຂອງໂຄງການໜຶ່ງແລວໜຶ່ງເສັ້ນທາງ ເພື່ອເຊື່ອມຕໍ່ເຄືອຂ່າຍທາງລົດໄຟຈາກຈີນຫາບາງກອກເຂົ້າສູ່ສິງກະໂປ. ວິທະຍຸເອເຊຍເສລີໄດ້ເລາະລຽບໄປຕາມເສັ້ນທາງລົດໄຟຄວາມຍາວ 414 ກິໂລແມັດໃນລາວ, ແຕ່ເໜືອຮອດໃຕ້. ທາງລົດໄຟຕັດຜ່ານທົ່ງນາບ້ານເຮືອນຂອງປະຊາຊົນໃນແຂວງຫຼວງນ້ຳທາ. ຢູ່ແຂວງອຸດົມໄຊ, ລົດໄຟຈະແລ່ນໄປຕາມເຂດລຸ່ມຂອງເນີນພູຂອງໝູ່ບ້ານເຜົ່າມົ້ງ ທີ່ປູກເຂົ້າ ແລະ ຕົ້ນຢາງຢູ່ເທິງພູ, ກ່ອນທີ່ຈະຮອດເມືອງໄຊ, ເມືອງເອກຂອງແຂວງ. ໃນເຂດນີ້ມີນັກວິສະວະກອນຈີນ ແລະ ຄົນງານກຳລັງເຈາະອຸໂມງຢູ່ນອກເມືອງ. ຢູ່ໃກ້ກັບຜະໜັງກັນນ້ຳທາງລົດໄຟ, ຄົນງານລາວຂຸດຮ່ອງສຳລັບປູຄອນກຣີດ. ແລະ ແມ່ຍິງຜູ້ນີ້ກໍຍັງບໍ່ຮູ້ວ່າເມື່ອໃດຈະໄດ້ຮັບຄ່າຊົດເຊີຍດິນທີ່ເສຍໄປໃຫ້ທາງລົດໄຟ. ມີແຕ່ຊ່ວງໜຶ່ງເຂົາວ່າບໍ່ໃຫ້ກາຍສົງການນີ້ຈະໄດ້ວ່າຊັ້ນນະ. ມາຮອດເດືອນ 6 ນີ້ແຫຼະ. ໃນຂະນະທີ່ທາງລົດໄຟມຸ່ງເຂົ້າສູ່ຫຼວງພະບາງ, ຊຶ່ງຕ້ອງໄດ້ຂ້າມນ້ຳຂອງເຖິງສອງເທື່ອ, ເພາະນ້ຳຂອງຄົດໂຄ້ງກັບກ່ອນຈະຮອດພະລາຊະວັງຫຼວງຂອງສະໄໝກ່ອນ. ທາງໃຕ້ຂອງນະຄອນຫຼວງພະບາງ, ລົດໄຟຈະຂ້າມຜ່ານນ້ຳຄານໄປອີກ. ຢູ່ບ້ານນີ້ມີຫົກຄອບຄົວຕ້ອງໄດ້ຍ້າຍອອກ. ເຈົ້າໜ້າທີ່ທ້ອງຖິ່ນເວົ້າວ່າ ຄ່າຊົດເຊີຍຊາວບ້ານຈ່າຍໄປແລ້ວສາມງວດ, ທັງໝົດມີຫ້າງວດ. ຊາວບ້ານນາງໜຶ່ງເວົ້າວ່າ ລາວເສຍເຮືອນໄປ, ລາວໄປຊື້ຫຼັງໃໝ່ໄກໄປອີກ 100 ແມັດ. ລາວວ່າຄ່າຊົດເຊີຍນັ້ນບໍ່ພໍກັບຄ່າໃຊ້ຈ່າຍ. ກໍວ່າຊິຕັ້ງເຮືອນໃຫ້ເນາະ, ຈະເອົາດິນໃຫ້, ແລ້ວເອື້ອຍວ່າແບບຢ້ານເພິ່ນຂຸດໄວ້ຟາກໜ້າ, ເອື້ອຍບໍ່ໄປ, ແລ້ວເອື້ອຍຂໍເອົາເງິນ, ເອົາເງິນໄປຕັ້ງເອງ, ຢູ່ເອງ, ເຮັດເອງ. ວິທະຍຸເອເຊຍເສລີຂໍສະຫງວນຊື່ ແລະ ໜ້າຕາຂອງຊາວບ້ານ ເພື່ອຫຼີກລ່ຽງບັນຫາກັບເຈົ້າໜ້າທີ່.